ຈາກທາງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາການສຶກສາ ແລະ ກິລາ ສົກຮຽນ 2025-2026 ແລະ ແຜນພັດທະນາການສຶກສາສົກຮຽນ 2026-2027. ກອງປະຊຸມຈັດຂຶ້ນໃນວັນທີ 26 ສິງຫາ 2026 ທີ່ໂຮງຮຽນທິດສະດີການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ຫຼີປາເອຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ຫົວໜ້າຂະແໜງ, ຫົວໜ້າຫ້ອງການ ພ້ອມດ້ວຍຜູ້ບໍລິຫານ, ຜູ້ອຳນວຍການໂຮງຮຽນ, ພາກລັດ, ພາກເອກະຊົນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ກ່າວວ່າ ໃນໄລຍະຜ່ານມາ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ສຸມໃສ່ວຽກງານພັດທະນາຊັບພະຍາກອນມະນຸດ ເພື່ອສ້າງໃຫ້ມີບຸກຄະລາກອນຮັບໃຊ້ວຽກງານແຕ່ລະຂົງເຂດຢ່າງມີຄຸນນະພາບ. ຜ່ານການຈັດຕັ້ງປະຕິບັດແຜນດັ່ງກ່າວ ໃນສົກຮຽນ 2025-2026 ເຫັນວ່າມີຜົນສຳເລັດຫຼາຍດ້ານ ເປັນຕົ້ນ ສາມາດສ້າງໂຮງຮຽນຕົວແບບຄຸນນະພາບຊັ້ນກ່ອນໄວຮຽນໄດ້ 11 ແຫ່ງ, ໂຮງຮຽນຂຽວສະອາດ ແລະ ສິ່ງແວດລ້ອມດີໄດ້ 67 ແຫ່ງ, ໃນນັ້ນໄດ້ຮັບລາງວັນຈຳນວນ 19 ແຫ່ງ. ຊົມເຊີຍຂັ້ນປະທານຄະນະກຳມະການປົກຄອງເມືອງນະຄອນຫຼວງວຽງຈັນ ຈຳນວນ 18 ແຫ່ງ ແລະ ຍ້ອງຍໍຂັ້ນພະແນກ 30 ແຫ່ງ. ການສອບເສັງຈົບຊັ້ນ ປ.5 ມີນັກຮຽນທັງໝົດ 15,313 ຄົນ, ຍິງ 7,474 ຄົນ, ເສັງໄດ້ທັງໝົດ 15,290 ຄົນ, ຍິງ 7,465 ຄົນ. ສອບເສັງຈົບຊັ້ນ ມ.4 ມີນັກຮຽນທັງໝົດ 15,290 ຄົນ, ຍິງ 6,262 ຄົນ, ເສັງໄດ້ທັງໝົດ 12,265 ຄົນ, ຍິງ 6,262 ຄົນ. ສອບເສັງຈົບຊັ້ນ ມ.7 ມີນັກຮຽນທັງໝົດ 9,248 ຄົນ, ຍິງ 4,879 ຄົນ, ເສັງໄດ້ທັງໝົດ 9,246 ຄົນ, ຍິງ 4,878 ຄົນ. ການສຶກສານອກໂຮງຮຽນໄດ້ເກັບກຳສະຖິຕິກຸ່ມເປົ້າໝາຍທີ່ກືກໜັງສື ຜູ້ຍົກຍ້າຍເຂົ້າມາຢູ່ໃໝ່ ແລະ ປະລະການຮຽນ ເພື່ອຈັດຕັ້ງການຮຽນການສອນບຳລຸງຈົບຊັ້ນປະຖົມ ໃຫ້ກຸ່ມເປົ້າໝາຍໄດ້ທັງໝົດ 657 ຄົນ ແລະ ຍິງ 362 ຄົນ, ຈັດຕັ້ງການຮຽນການສອນບຳລຸງຊັ້ນມັດທະຍົມຕອນຕົ້ນໄດ້ເຈັດເມືອງ, ຈັດຕັ້ງການຮຽນການສອນບຳລຸງຊັ້ນມັດທະຍົມປາຍໄດ້ທັງໝົດ 244 ຄົນ, ຍິງ 111 ຄົນ, ຈັດຝຶກອົບຮົມວິຊາຊີບຂັ້ນພື້ນຖານໃຫ້ແກ່ຜູ້ທີ່ສົນໃຈໄດ້ທັງໝົດ 550 ຄົນ, ຍິງ 447 ຄົນ. ດ້ານວຽກງານພັດທະນາຄູໄດ້ລົງຊ່ວຍເຫຼືອການຮຽນການສອນໃຫ້ຄູປະຖົມ ແລະ ມັດທະຍົມ, ເຊິ່ງໄດ້ຈັດຝຶກອົບຮົມຢູ່ເກົ້າຕົວເມືອງ, ໃນນັ້ນຊັ້ນປະຖົມ 12 ແຫ່ງ, ຊັ້ນມັດທະຍົມ 14 ແຫ່ງ. ສຳລັບທິດທາງແຜນໃນຕໍ່ໜ້າແມ່ນຈະສືບຕໍ່ສຸມໃສ່ປັບປຸງຄຸນນະພາບການສຶກສາກ່ອນໄວອັນຮຽນ, ສົ່ງເສີມທັກສະໃນການລ້ຽງດູເບິ່ງແຍງເດັກນ້ອຍ ສຳລັບຜູ້ປົກຄອງ ແລະ ການສະໜັບສະໜູນດ້ານອື່ນໆ ເພື່ອພັດທະນາແຕ່ຫົວທີ, ສຸມໃສ່ການປັບປຸງ ແລະ ພັດທະນາທັກສະການເວົ້າ, ການຟັງ, ການອ່ານ, ການຂຽນ ແລະ ການຄິດໄລ່ເລກຂັ້ນພື້ນຖານ, ດ້ານສະຕິປັນຍາ, ສາມາດແກ້ໄຂບັນຫາ, ການຮ່ວມມື, ການສື່ສານ, ພັດທະນາຄວາມຄິດສ້າງສັນ, ນະວັດຕະກຳໃໝ່, ປັບປຸງຄຸນນະພາບການສຶກສາໃນທຸກຮູບແບບ ດ້ວຍການນຳໃຊ້ເຄື່ອງມືເຕັກນິກທີ່ທັນສະໄໝເຂົ້າມາຊ່ວຍໃນການຈັດການຮຽນການສອນໃຫ້ສອດຄ່ອງກັບແນວທາງສິດສອນແບບໃໝ່ທີ່ຫັນເປັນທັນສະໄໝເຂົ້າສູ່ຍຸກດິຈິຕອນ ເຊັ່ນ ການສ້າງຫ້ອງສອນແບບທັນສະໄໝ, ຫ້ອງສອນ ICT, ການສ້າງຫ້ອງທົດລອງ ແລະ ອື່ນໆ. ກອງປະຊຸມຜູ້ບໍລິຫານການສຶກສາທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2025-2026 ດຳເນີນເປັນເວລາ 2 ວັນຈຶ່ງຈະສຳເລັດ ວັນທີ 26 ຫາ 27 ສິງຫາ 2026.